ສະບາຍດີ 1 ນາທີກັບສອງໜ້ອຍ EP ນີ້ກໍຢູ່ທີ່ກອງປະຕິບັດຄຳຕັດສິນຂອງສານປະຈຳແຂວງຈຳປາສັກ ເຊິ່ງເພິ່ນໄດ້ຈັດພິທີປະດັບຫຼຽນການລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ພິທີດັ່ງກ່າວເປັນການຍ້ອງຍໍຜົນງານຂອງພະນັກງານກອງປະຕິບັດຄຳຕັດສິນຂອງສານ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າໃນການປະຕິບັດໜ້າທີ່ ແລະ ປະຕິບັດຄຳຕັດສິນຂອງສານຢ່າງມີປະສິດທິຜົນ ເພື່ອຮັບປະກັນຄວາມຍຸຕິທຳ ແລະ ຄວາມສະຫງົບສຸກຂອງສັງຄົມ. ເຊິ່ງພິທີດັ່ງກ່າວໄດ້ຮັບກຽດຈາກທ່ານຮອງລັດຖະມົນຕີກະຊວງຍຸຕິທຳ ມອບຫຼຽນການລະນຶກ, ຫຼຽນໃຊ້ແຮງງານ ພ້ອມທັງໃບຍ້ອງຍໍໃຫ້ແກ່ບຸກຄະລາກອນທີ່ມີຜົນງານດີເດັ່ນ, ເປັນການຊຸກຍູ້ໃຫ້ພວກເຂົາສືບຕໍ່ປະກອບສ່ວນໃນການພັດທະນາພາລະກິດຍຸຕິທຳຂອງຊາດຕໍ່ໄປ. ໃນການຈັດງານຄັ້ງນີ້ສະທ້ອນໃຫ້ເຫັນເຖິງການໃຫ້ຄຸນຄ່າ ແລະ ຍ້ອງຍໍຄວາມພະຍາຍາມຂອງພະນັກງານກອງປະຕິບັດຄຳຕັດສິນຂອງສານ ໃນການປະຕິບັດພາລະກິດ ແລະ ປະກອບສ່ວນສ້າງຄວາມຍຸຕິທຳໃຫ້ແກ່ສັງຄົມລາວຢ່າງຕໍ່ເນື່ອງນັ້ນເອງ.